ເປັນຂ່າວດັງເລີຍເນາະທຸກຄົນ, ທະນາຄານການຄ້າຕ່າງປະເທດລາວໄດ້ຊີ້ແຈງເນາະ ເພາະວ່າມີຜູ້ໃຊ້ເຟສບຸກເນາະ ຊື່ວ່າ ແສງຈັນ ອັງຄະນາເນາະ ໄດ້ໂພສບອກວ່າ ຖືກດູດເງິນອອກຈາກບັນຊີ 621 ລ້ານກີບເນາະທຸກຄົນ. ແຕ່ວ່າທະນາຄານໄດ້ມາຊີ້ແຈງເນາະ ບອກວ່າຜູ້ກ່ຽວນັ້ນເປັນຄົນໂຫຼດແອັບ ແລ້ວກໍສະແກນໜ້າໃຫ້ກັບມິດສາຊີບເອງເນາະທຸກຄົນ, ບໍ່ໄດ້ກ່ຽວກັບທະນາຄານ ເພາະວ່າລະບົບຂອງທະນາຄານນີ້ມີຄວາມປອດໄພເນາະ ເພາະວ່າທະນາຄານນີ້ມີຄວາມປອດໄພສູງຢູ່ແລ້ວເນາະ, ແຕ່ວ່າລາວຫັ້ນເປັນຄົນເຮັດໃຫ້ເນາະ ມິດສາຊີບນີ້ສາມາດດູດເງິນໄປໄດ້ດ້ວຍຕົວເອງເນາະ ເພາະວ່າລາວໃຫ້ອີ່ຫຍັງຕ່າງໆກັບມິດສາຊີບ. ອັນນີ້ລະວັງໄວ້ເດີທຸກຄົນ, ຢ່າໄປໂທດຄົນອື່ນ, ໂທດຕົວເອງເນາະ, ເພາະວ່າຕົວເອງເປັນຄົນທີ່ແບບໃຫ້ຄົນອື່ນເນາະ ສະແກນໃບໜ້າໃຫ້ຄົນອື່ນ, ໃຫ້ລະຫັດ ໃຫ້ອີ່ຫຍັງກັບຄົນອື່ນ, ໃຫ້ກັບມິດສາຊີບເນາະ, ລະວັງໄວ້ເດີ. ເພາະວ່າຢູ່ໄທນີ້ເປັນຂ່າວມາໂດຍຕະຫຼອດ, ທຸກຄົນບໍ່ໄດ້ຍິນຂ່າວຊະເບາະເນາະ ອັນວ່າອັນອີ່ຫຍັງ ໂຫຼດແອັບ ຫຼືວ່າເປັນການກົດຢືນຢັນອີ່ຫຍັງຕ່າງໆຕາມແອັບທະນາຄານຫັ້ນ, ຢ່າໄປເຮັດມົ້ວຊົ່ວເດີທຸກຄົນເດີ. ເພາະຊັ້ນເຈົ້າຊິຖືກເນາະ ຖືກແຮັກບັນຊີ ແລ້ວກະຖືກໂອນເງິນແບບຄືກໍລະນີນີ້ທຸກຄົນ.